ໂອເຄ ສະບາຍດີທຸກຄົນ, ຄລິບນີ້ເຮົາຈະມາສອນວິທີສະໝັກບັນຊີເທຣດທອງຄຳ ເທຣດຫຸ້ນ ຫຼືວ່າພວກດັດຊະນີຫຍັງຕ່າງໆ ຫຼືວ່າພວກ Forex ເນາະ ກັບໂບຣກເກີທີ່ມີຊື່ວ່າ AX Pro. ເຊິ່ງທ່ານໃດທີ່ມັກ ຫຼືວ່າສົນໃຈໃນດ້ານນີ້ ກໍສາມາດທີ່ຈະກົດລິ້ງຢູ່ໃຕ້ຄລິບນີ້ເນາະ, ຂ້ອຍໄດ້ເອົາລິ້ງໄວ້ຢູ່ໃຕ້ຄລິບນີ້ແລ້ວ. ຫຼັງຈາກທີ່ເຮົາກົດລິ້ງເຂົ້າມາ ມັນກໍຈະໃຫ້ເຮົາທຳການຕິດຕັ້ງເນາະ ຫຼືວ່າດາວໂຫຼດແອັບຈາກ Play Store ເນາະ ສຳລັບໂທລະສັບ Android ແລ້ວກະຜູ້ໃດທີ່ໃຊ້ໂທລະສັບ iPhone ກໍຈະເປັນ App Store. ໃຫ້ທຸກຄົນດາວໂຫຼດເນາະ ໃຫ້ທຸກຄົນດາວໂຫຼດຂຶ້ນມາ. ຫຼັງຈາກນັ້ນກະກົດເປີດເນາະ. ໂອເຄ ໃນນີ້ໃຫ້ທຸກຄົນກົດໄປທີ່ລົງທະບຽນກັບ AX Pro. ໂອເຄ ໃນໜ້ານີ້ໃຫ້ທຸກຄົນໃສ່ຂໍ້ມູນ ຂໍ້ມູນສອງຫ້ອງນີ້ກໍຄືບັນຊີ Gmail ກັບລະຫັດຜ່ານຂອງທ່ານ. ຕົວຢ່າງຂ້ອຍໃສ່ປະມານນີ້ ແລ້ວກະລະຫັດຜ່ານກໍຢ່າງໜ້ອຍກໍຕ້ອງແມ່ນແປດໂຕເນາະ, ອາດຈະເປັນຕົວເລກປະກອບຕົວອັກສອນ ຫຼືວ່າຕົວອັກສອນປະກອບຕົວເລກກໍໄດ້. ຕົວຢ່າງມື້ນີ້ຂ້ອຍໃສ່ເປັນ LGD 2025 ປະມານນີ້. ຫຼັງຈາກທີ່ທຸກຄົນໃສ່ຂໍ້ມູນແລ້ວກໍກົດໄປທີ່ສະໝັກເນາະ ສະໝັກ. ມັນກໍຈະເຂົ້າສູ່ໜ້າຕ່າງນີ້. ຕົວນີ້ໃຫ້ທຸກຄົນທຳການກົດເປີດການແຈ້ງເຕືອນເນາະ ເພາະວ່າເຂົາເຈົ້າຈະທຳການແຈ້ງເຕືອນມາທຸກໆເທື່ອທີ່ມີການອັບເດດຂໍ້ມູນຫຍັງຕ່າງໆ ແລ້ວກົດໄປທີ່ເລີ່ມຕົ້ນກັນບ່ອນນີ້. ໂອເຄ ໃນໜ້ານີ້ແມ່ນໃຫ້ທຸກຄົນໃສ່ຂໍ້ມູນສ່ວນໂຕເນາະ ກໍຄືຊື່ ນາມສະກຸນ ແລ້ວກະວັນເດືອນປີເກີດ ເບີໂທຕ່າງໆ ເຊິ່ງຂໍ້ມູນແມ່ນໃຫ້ທຸກຄົນໃສ່ຕາມບັດປະຈຳຕົວເນາະ ຫຼືວ່າໜັງສືພາສປອດຂອງທ່ານ. ຕົວຢ່າງມື້ນີ້ຂ້ອຍໃສ່ເປັນ LGD Studio. ຢ່າລືມເນາະ ທຸກຄົນໃສ່ຕາມໜັງສືພາສປອດ ຫຼືວ່າບັດປະຈຳຕົວຂອງທ່ານ. ຖ້າຫາກວ່າຂໍ້ມູນຂອງເຮົາບໍ່ຖືກ ເວລາຢືນຢັນຕົວຕົນຈະບໍ່ຜ່ານ. ໃສ່ຊື່ ນາມສະກຸນ ວັນເດືອນປີເກີດເນາະ. ຫຼັງຈາກນັ້ນເຮົາກໍໃສ່ເບີໂທຢູ່ລຸ່ມນີ້ 85620 ຕາມດ້ວຍເບີໂທ. ໂອເຄ ຫຼັງຈາກທີ່ທຸກຄົນໃສ່ຂໍ້ມູນແລ້ວກໍກວດສອບຄືນໄດ້ນະວ່າຖືກຕ້ອງແລ້ວບໍ່. ຖ້າຫາກວ່າຖືກຕ້ອງແລ້ວກໍກົດໄປທີ່ຂັ້ນຕອນຕໍ່ໄປ. ໂອເຄ ໜ້ານີ້ກໍໃຫ້ທຸກຄົນກົດຂັ້ນຕອນຕໍ່ໄປເລີຍເນາະ. ຕົວນີ້ແມ່ນໃຫ້ທຸກຄົນສາມາດກົດເລືອກເອົາຫົວຂໍ້ໃດໜຶ່ງກໍໄດ້ເນາະ ບໍ່ເປັນຫຍັງ. ຂໍ້ນີ້ກໍຄືກັນ ໃຫ້ທຸກຄົນກົດຕິກເອົາຫົວຂໍ້ຕົວໃດຕົວໜຶ່ງ. ຈາກນັ້ນມັນກໍຈະຂຶ້ນຄຳວ່າຂອບຄຸນ ເຮົາກໍກົດຖັດໄປ. ໜ້ານີ້ໃຫ້ທຸກຄົນເລືອກເອົາເປັນຕ່ຳກວ່າ 50,000 ເນາະ. ມູນຄ່າສຸດທິເຮົາກໍຕ່ຳກວ່າ 50,000 ຄືກັນ. ຈາກນັ້ນແຫຼ່ງທີ່ມາແມ່ນກົດຂໍ້ໃດກໍໄດ້ເນາະ, ຕົວຢ່າງຂ້ອຍຊິໃສ່ເປັນ saving. ອັນນີ້ເຮົາກໍໃສ່ຕ່ຳກວ່າ 10,000. ຈາກນັ້ນແມ່ນໃຫ້ທຸກຄົນເຫັນດ້ວຍ ແລະ ດຳເນີນການຕໍ່ ກໍຄືສະກຸນເງິນໂດລາ. ດຽວນີ້ມັນຈະຂຶ້ນຄຳວ່າ you are ready to start ເນາະ, ກໍຄືເຮົາຈະຝາກເງິນບໍ່ ຫຍັງປະມານນັ້ນ, ແຕ່ວ່າເຮົາຈະບໍ່ຝາກ ຄືເຮົາທຸກຄົນກົດອອກໄປຢູ່ບ່ອນເລກຄູນບ່ອນນີ້. ມັນກໍຈະເຂົ້າສູ່ໜ້າຕ່າງຂອງບັນຊີເທຣດ Forex ເນາະ, ກໍຄື AX Pro ນີ້ແຫຼະ. ທຸກຄົນສາມາດທີ່ຈະເທຣດທອງຄຳຫຍັງຕ່າງໆໄດ້ຕອນນີ້. ແຕ່ວ່າເຮົາຈະທຳການຢືນຢັນຕົວຕົນກ່ອນ ໂດຍການກົດໄປທີ່ໂປຣໄຟ ແລ້ວກົດໄປທີ່ກະລຸນາກອກຂໍ້ມູນໃຫ້ຄົບຖ້ວນບ່ອນນີ້. ໜ້ານີ້ໃຫ້ທຸກຄົນເລືອກເປັນການຢືນຢັນຕົວຕົນເນາະ. ໂອເຄ ໃນໜ້ານີ້ແມ່ນທຸກຄົນເລືອກເອົາຕົວທີໜຶ່ງເນາະ, ກໍຄືທຸກປະເທດຍົກເວັ້ນສະຫະລັດບ່ອນນີ້ ແລ້ວກົດດຳເນີນການຕໍ່. ຫຼັງຈາກນັ້ນໃຫ້ທຸກຄົນເລືອກເອົາເອກະສານປະເພດໃດໜຶ່ງເນາະ, ກໍຄືມັນຈະມີບັດປະຈຳຕົວເນາະ, ໃບຂັບຂີ່ ຫຼື ໜັງສືເດີນທາງ. ຕົວຢ່າງມື້ນີ້ຂ້ອຍເລືອກເປັນບັດປະຈຳຕົວ. ຈາກນັ້ນມັນຈະໃຫ້ເຮົາຖ່າຍຮູບເນາະ, ທາງໜ້າ ແລ້ວກໍທາງຫຼັງຂອງບັດປະຈຳຕົວຂອງເຮົາ, ໃຫ້ທຸກຄົນປະຕິບັດຕາມທີ່ເຂົາເຈົ້າບອກ. ຫຼັງຈາກທີ່ເຮົາຖ່າຍບັດປະຈຳຕົວແລ້ວ, ມັນກໍຈະໃຫ້ເຮົາຢືນຢັນໃບໜ້າ ກໍຄືເຊລຟີນັ້ນແຫຼະ. ເຮົາກໍປະຕິບັດຕາມເຂົາເຈົ້າບອກ. ດຽວນີ້ກໍເຮົາກໍໄດ້ທຳການຢືນຢັນຕົວຕົນໄປແລ້ວ, ເຮົາກໍດຳເນີນການຕໍ່. ມັນຈະຂຶ້ນແບບນີ້ເນາະ, ກໍຄືຢືນຢັນຕົວຕົນຂອງເຮົາຢູ່ໃນຊ່ວງການກວດສອບເນາະ. ໂອເຄ ຫຼັງຈາກທີ່ເຂົາເຈົ້າກວດສອບແລ້ວ, ມັນກໍຈະແຈ້ງມາທາງ Gmail ແລ້ວກໍເຮົາກໍເຂົ້າມາເບິ່ງ. ຕອນນີ້ການຢືນຢັນຕົວຕົນຂອງເຮົາກໍຖືກອະນຸມັດແລ້ວ. ຕອນນີ້ບັນຊີຂອງເຮົາກໍຖືວ່າສຳເລັດ 100% ເນາະ. ສຳລັບທ່ານໃດທີ່ຢາກຝາກເງິນ ຢາກເທຣດ ກໍສາມາດເຮັດໄດ້. ຕົວຢ່າງວິທີຝາກເງິນ ກໍເຮົາກໍສາມາດທີ່ຈະຝາກດ້ວຍຕົວເອງໄດ້ເລີຍເນາະ, ບໍ່ຈຳເປັນຕ້ອງເຕີມຖອນຜ່ານຜູ້ໃດ. ເຮົາເລືອກເປັນ bank transfer ເນາະ ກໍຄືເຕີມຜ່ານທະນາຄານລາວຈັ່ງຊີ້ ເລືອກເປັນ BCEL ບໍ ແລ້ວກໍໃສ່ຈຳນວນເງິນຂັ້ນຕ່ຳບ່ອນນີ້. ຈາກນັ້ນກົດໄປທີ່ບ່ອນ show me QR ປະມານນັ້ນເນາະ ມັນກໍຈະຂຶ້ນເປັນ QR code ໃຫ້ເຮົາ ປະມານນີ້ ແລ້ວກໍທຳການໂອນເງິນຕາມຈຳນວນທີ່ເຮົາຕ້ອງການເຕີມເນາະ. ໂອເຄ ຄລິບນີ້ກໍຈະປະມານນີ້ເນາະ ວິທີການສະໝັກ ແລ້ວກໍຢືນຢັນຕົວຕົນບັນຊີເທຣດທອງຄຳເນາະ. ເຊິ່ງຄລິບໜ້າເຮົາກໍຈະເຮັດວິທີການເອົາບັນຊີເທຣດທອງຄຳຕົວນີ້ໄປຜູກກັບ MetaFi ກໍຄືວ່າ MTFi ເນາະ ເພື່ອທຳການເທຣດທອງຄຳ ຫຼື ເທຣດຫຸ້ນຫຍັງຕ່າງໆ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.